ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີແຟນລາຍການຫຼາຍໆທ່ານຢາກໃຫ້ຂ້າພະເຈົ້າເວົ້າກ່ຽວກັບເລື່ອງພະລັງງານ ຫຼືວ່າຄ່າໄຟຟ້ານີ້ນະ. ເຊິ່ງຄ່າໄຟຟ້າໃນປັດຈຸບັນນີ້ກໍກຳລັງສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຢ່າງຫຼີກລ່ຽງບໍ່ໄດ້, ໃນນັ້ນກໍລວມທັງຕົວຂອງຂ້າພະເຈົ້ານຳ ທ່ານຜູ້ຊົມ. ໃນປັດຈຸບັນນີ້ ປະຊາຊົນລາວບັນດາເຜົ່ານັ້ນແມ່ນໄດ້ຮັບຜົນກະທົບຫຼາຍໆດ້ານ, ໂດຍສະເພາະແມ່ນບັນຫາວິກິດການທາງດ້ານເສດຖະກິດນີ້ ນັບຕັ້ງແຕ່ພຸ້ນແຫຼະເນາະ, ນັບຕັ້ງແຕ່ສົງຄາມລະຫວ່າງຣັດເຊຍກັບຢູເຄຣນເກີດຂຶ້ນນະ, ພວກເຮົາກໍໄດ້ຮັບຜົນກະທົບຈາກລາຄາພະລັງງານທີ່ມັນເພີ່ມຂຶ້ນ, ກໍເຮັດໃຫ້ລາຄານ້ຳມັນນັ້ນຖີບຕົວສູງຂຶ້ນ. ຫຼັງຈາກນັ້ນກໍຕໍ່ມາໃນຊ່ວງປີ 2019 ກໍເກີດມີບັນຫາໂຄວິດ-19. ໃນຕອນນັ້ນ ໂອ້ ກໍເກີດບັນຫາຫຼາຍຢ່າງໄດ໋ໃນປະເທດລາວຂອງພວກເຮົາ, ບໍ່ວ່າຈະເປັນການຂາດແຄນສິ່ງຂອງອຸປະໂພກບໍລິໂພກ ແລະ ໜຶ່ງໃນຫັ້ນກໍມີພະລັງງານນຳໄດ໋, ໂດຍສະເພາະແມ່ນນ້ຳມັນນີ້ກໍຂາດແຄນຕອນນັ້ນເນາະ, ກໍເຮັດໃຫ້ປະຊາຊົນລາວບັນດາເຜົ່ານັ້ນກໍໄດ້ຮັບຜົນກະທົບ ແລະ ກໍໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ຖັດມາອີກ ເກີດສົງຄາມລະຫວ່າງອາເມລິກາກັບອີຣານ ກໍເຮັດໃຫ້ພະລັງງານ ໂດຍສະເພາະແມ່ນນ້ຳມັນນີ້ນະ ຂາດແຄນອີກ. ປະຊາຊົນລາວນີ້ກໍໄດ້ຮັບຜົນກະທົບໜັກໜ່ວງອີກເນາະ, ຄືນ້ຳມັນຂາດແຄນ ເຮັດໃຫ້ລາຄາພະລັງງານນີ້ຖີບໂຕສູງຂຶ້ນ ເຖິງຂັ້ນວ່ານ້ຳມັນກາຊວນນີ້ລິດໜຶ່ງ 50,000 ກີບ ແລະ ກໍໂຕຂ້າພະເຈົ້າເອງກໍໄດ້ຮັບຜົນກະທົບໄປຕາມໆກັນ. ແລະ ນອກຈາກນັ້ນແລ້ວ ມັນກໍຍັງມີອັດຕາເງິນເຟີ້ນຳອີກໄດ໋ທ່ານຜູ້ຊົມ. ອັດຕາເງິນເຟີ້ໃນຊ່ວງປີ 2020 ຫາ 2025 ນີ້ກໍສູງໄດ໋, ກໍເຮັດໃຫ້ອັດຕາຄ່າຄອງຊີບ ໂດຍສະເພາະແມ່ນຄ່າອາຫານການກິນອີ່ຫຍັງຕ່າງໆນີ້ກໍຖີບໂຕສູງຂຶ້ນ. ປະຊາຊົນລາວກໍໄດ້ຮັບຜົນກະທົບໜັກໜ່ວງໄປຕາມໆກັນ. ແຕ່ວ່າມາຕອນນີ້ໄດ້ຮັບຜົນກະທົບອີກອັນໜຶ່ງທີ່ປະຕິເສດບໍ່ໄດ້ ແລະ ກໍຫຼີກລ່ຽງບໍ່ໄດ້ ແລະ ກໍລວມທັງໂຕຂອງຂ້າພະເຈົ້ານຳໄດ໋ທ່ານຜູ້ຊົມ. ຂ້າພະເຈົ້າຮູ້ສຶກວ່າມັນສົ່ງຜົນກະທົບຕໍ່ການດຳລົງຊີວິດຂອງຂ້າພະເຈົ້າຫຼາຍສົມຄວນເດ້, ບໍ່ສະເພາະແຕ່ແຟນລາຍການເນາະ. ຂ້າພະເຈົ້າກໍເຊື່ອໄດ້ວ່າປະຊາຊົນຄົນລາວຫຼາຍໆຄົນ ເກືອບວ່າທຸກຄົນນັ້ນແຫຼະ ທີ່ໃຊ້ພະລັງງານໄຟຟ້າເນາະ ໄດ້ຮັບຜົນກະທົບໄປຕາມໆກັນ. ໂດຍສະເພາະນັບຕັ້ງແຕ່ເດືອນ 5 2026 ເປັນຕົ້ນມານີ້ ຂ້າພະເຈົ້າຮູ້ສຶກວ່າຄ່າໄຟນີ້ມັນຖີບຕົວສູງຂຶ້ນແບບກ້າວກະໂດດໜັກໄດ໋. ອັນນີ້ຂ້າພະເຈົ້າຂໍເວົ້າໃນສ່ວນຂອງຂ້າພະເຈົ້າເອງກ່ອນເນາະ. ໃນເດືອນ 5 ນີ້ ຂ້າພະເຈົ້າຈ່າຍຄ່າໄຟຟ້າ, ຄ່າໄຟຟ້າຂອງຂ້າພະເຈົ້ານີ້ມັນເປັນໄຟຊົມໃຊ້ເນາະ, ໄຟຊົມໃຊ້ຄົວເຮືອນ. ແຕ່ກ່ອນນີ້ຂ້າພະເຈົ້າເຄີຍຈ່າຍເດືອນໜຶ່ງປະມານ 200,000 ຫາ 300,000, ອັນນີ້ຖືວ່າປົກກະຕິ. ເດືອນໜຶ່ງ 200,000 ຫາ 300,000 ຖືວ່າປົກກະຕິ. ຂ້າພະເຈົ້າກໍບໍ່ແປກເດ້ ເດືອນໜຶ່ງ 200,000 ຫາ 300,000 ນີ້ຈ່າຍໄດ້. ແຕ່ວ່າຕົກມາໃນເດືອນ 5 ປີ 2026 ນີ້ ຂ້າພະເຈົ້າຈ່າຍ 600,000. ໂອ້ ຂ້າພະເຈົ້າກໍຄິດວ່າ ໂອ້ ມັນກະແພງໜ້ອຍໜຶ່ງ, ຄິດວ່າ ເອີ ເຮົາໜ້າຈະໃຊ້ນ້ຳໃຊ້ໄຟ ແລະ ກໍຊັກເຄື່ອງຫຼາຍເນາະ, ເພາະວ່າໃນຊ່ວງນັ້ນມັນຖືກຊ່ວງບຸນປີໃໝ່ລາວແດ່ເດ້ເນາະ, ມັນໜ້າຈະແພງຂຶ້ນ, ຕົກຢູ່ປະມານຢູ່ 600,000, 600,000 ກວ່າໆ ເກືອບ 700,000 ເນາະ. ໂອ້ ບໍ່ແປກ. ກໍຟັງມາອີກເດືອນໜຶ່ງ ຄືເດືອນ 6, ໃນເດືອນ 6 ນີ້ ຖີບຕົວສູງຂຶ້ນອີກທ່ານຜູ້ຊົມ, ຖີບຕົວສູງຂຶ້ນຊຸດນີ້ປະມານຢູ່ 900,000, 900,000 ກວ່າ ເກືອບລ້ານ. ໂອ້ ມັນຖີບຂຶ້ນ 300,000 ຈາກ 600,000 ກວ່າໆ ມາເປັນ 900,000 ກວ່າໆ ເກືອບລ້ານເດ້, ມັນເປັນແນວນັ້ນ. ແລະ ບາດນີ້ເດືອນ 7 ນີ້ນະ ຂ້າພະເຈົ້າຍັງບໍ່ໄດ້ຈ່າຍເດ້, ອັນກຳລັງນັ່ງເວົ້ານີ້ຍັງບໍ່ໄດ້ຈ່າຍເນາະ. ເດືອນ 7 ນີ້ ສຳລັບໄຟເຮືອນຂ້າພະເຈົ້າ, ໄຟຄົວເຮືອນຂອງຂ້າພະເຈົ້ານີ້ນະ ຕົກຢູ່ປະມານຢູ່ 1,200,000 ກີບ, 1,200,000 ກີບ. ເວົ້າວ່າ 1,200,000 ກີບຊະເນາະ, ເພາະວ່າມັນ 1,100,000 ປາຍນະ, 1,130,000 40 ນີ້ແຫຼະເນາະ. ເອົາ ເວົ້າວ່າ 1,200,000 ຊະ, ຕີຕົວເລກກົມໆ. ມັນແພງເຖິງຂະໜາດນັ້ນທ່ານຜູ້ຊົມ. ປົກກະຕິນີ້ຂ້າພະເຈົ້າຈ່າຍປະມານເດືອນໜຶ່ງ 300,000 ໄຟເຮືອນຂ້າພະເຈົ້າ, ໄຟຄົວເຮືອນນະ. ໂອ້ ຂ້າພະເຈົ້າຕົກໃຈ, ເປັນຫຍັງມັນຄືຖີບໂຕສູງຂຶ້ນໃນແຕ່ລະເດືອນ ແຕ່ລະເດືອນ ແລະ ແຕ່ລະເດືອນນັ້ນ ນັບຕັ້ງແຕ່ເດືອນ 5 ເປັນຕົ້ນມານີ້ ມັນເພີ່ມຂຶ້ນເດືອນລະ 3-4 ແສນ. ໂອ້ ຜິດປົກກະຕິແຮງ. ຂ້າພະເຈົ້າຄິດວ່າມັນເປັນແນວນີ້ຕໍ່ໄປມັນບໍ່ໄດ້ເນາະ. ບາດນີ້ເງິນເດືອນທີ່ຂ້າພະເຈົ້າໄດ້ຮັບເນາະ, ເງິນຈາກການໄປເຮັດວຽກເຮັດງານນີ້ 3 ລ້ານກວ່າ, 3 ລ້ານກວ່ານີ້ມາຈ່າຍຄ່າໄຟແລ້ວ 1,200,000. ຄ່ານ້ຳຍັງບໍ່ໄດ້ໄລ່ເດ້, ຄ່ານ້ຳນີ້ປະມານຢູ່ 300,000 ເນາະ, 1,500,000 ແລ້ວເດ້ຫະ, ເຫັນບໍ່? ຄ່ານ້ຳມັນອີກປະມານຢູ່ 500,000, 2 ລ້ານແລ້ວ, ບໍ່ໄດ້ກິນຫຍັງເລີຍນີ້. ແລ້ວກໍຄ່າໂທລະສັບອີກເດ້ບາດນີ້, ຄ່າໂທລະສັບນີ້ກໍຊິປະມານ ເອົາໄລ່ຊະ ເດືອນລະແສນເນາະ. ອັນນີ້ໄລ່ຖິ້ມໆໄດ້ 2 ລ້ານເອັດ, ບໍ່ໄດ້ກິນຫຍັງເລີຍ. ເງິນເດືອນ 3 ລ້ານ 5 ໝົດແລ້ວເດ້, ຍັງເຫຼືອເງິນເດືອນລ້ານສີ່ ຊິກິນຫຍັງລະບາດນີ້ເນາະ. ອັນນັ້ນຂ້າພະເຈົ້າຮູ້ສຶກວ່າຄ່ານ້ຳຄ່າໄຟນີ້ ຮູ້ສຶກວ່າມັນແພງຂຶ້ນຜິດປົກກະຕິ ແລ້ວກໍສົ່ງຜົນກະທົບຕໍ່ການດຳລົງຊີວິດ ຕໍ່ຄວາມເປັນຢູ່ຂອງຂ້າພະເຈົ້າຫຼາຍເດ້. ບໍ່ເວົ້າຊະຂອງຜູ້ອື່ນນະ, ຂ້າພະເຈົ້າກໍເຊື່ອແນ່ວ່າຜູ້ອື່ນກໍໄດ້ຮັບຜົນກະທົບແບບດຽວກັບຂ້າພະເຈົ້າໄດ້ຮັບຜົນກະທົບນີ້ແຫຼະ. ບັດນີ້ ກໍລະນີທີ່ຄ່າໄຟມັນແພງຂຶ້ນນີ້ນະ ຄ່າໄຟມັນແພງຂຶ້ນນີ້ ມັນແພງຂຶ້ນນີ້ ໂອ້ ແນ່ນອນແຫຼະ ມັນກໍເຮັດໃຫ້ຫຼາຍຄົນນະເກີດຄວາມສົງໄສເດ້ ເກີດຄວາມສົງໄສ ທັງໆທີ່ປະເທດລາວຂອງພວກເຮົານີ້ນະ ມີຫຼາຍໆຄົນກໍບອກວ່າ ປະເທດລາວຂອງພວກເຮົານີ້ກາຍເປັນແບັດເຕີຣີຂອງເອເຊຍເນາະ ກາຍເປັນແບັດເຕີຣີຂອງເອເຊຍ ກໍໝາຍຄວາມວ່າ ກາຍເປັນແບັດເຕີຣີຂອງເອເຊຍນີ້ ກໍສະແດງວ່າພວກເຮົານີ້ມີໄຟຟ້າຕ່າງໆ ມີພະລັງງານຕ່າງໆນີ້ ໃຊ້ເຫຼືອເຟືອພາຍໃນປະເທດຂອງພວກເຮົາ. ຄັນວ່າມັນເຫຼືອເຟືອຄືແນວນັ້ນ ສະແດງວ່າມັນຕ້ອງຖືກເນາະ ປະຊາຊົນຕ້ອງໄດ້ຊົມໃຊ້ໄຟຟ້ານີ້ຖືກ. ແຕ່ວ່າໃນຄວາມເປັນຈິງມັນບໍ່ແມ່ນແນວນັ້ນເດ້ ມັນພັດແພງເນາະ ມັນພັດແພງ ເຫັນບໍ່? ມັນກໍສົ່ງຜົນກະທົບ ແລະກໍມັນສວນທາງກັນກັບຄຳວ່າ Battery of Asia ນັ້ນນະເນາະ ມັນສວນທາງກັນ. ຄັນເຮົາເປັນແບັດເຕີຣີຂອງເອເຊຍນີ້ ມັນກໍຕ້ອງໄດ້ໃຊ້ຖືກ ແຕ່ວ່າເຮົາຍັງໃຊ້ໄຟແພງຢູ່. ບັດນີ້ກໍມີຫຼາຍຄົນເນາະ ພາກສ່ວນທີ່ກ່ຽວຂ້ອງນະ ກໍພະຍາຍາມອອກມາໃຫ້ເຫດຜົນ ພະຍາຍາມອອກມາອະທິບາຍວ່າ ໂອ້ຍ ໄຟຟ້າຢູ່ບ້ານເຮົານີ້ ຄັນມາໄລ່ລາຄາຫົວໜ່ວຍນີ້ ເຮົາຍັງໃຊ້ໄຟຟ້າຖືກຢູ່ວ່າຊັ້ນເດ ຖ້າທຽບກັບ 10 ປະເທດອາຊຽນນີ້. ໂອເຄ ຖືກຕ້ອງເນາະ ເຮົາຍັງໄດ້ໃຊ້ໄຟຖືກຢູ່ ຖ້າທຽບກັບ 10 ປະເທດອາຊຽນຂອງພວກເຮົານີ້ນະ ຖືກເນາະ ຂ້າພະເຈົ້າຍອມຮັບ ບໍ່ຖຽງເລີຍ ໂຕນີ້ບໍ່ຖຽງ. ແຕ່ວ່າຕ້ອງເຂົ້າໃຈໄດ້ວ່າ ເຮົາໃຊ້ຖືກນີ້ ແຕ່ວ່າລາຍຮັບຂອງເຮົານີ້ ໂດຍສະເພາະແມ່ນຄ່າຈ້າງຂັ້ນຕ່ຳນະ ເງິນເດືອນ ເວົ້າງ່າຍໄປ ລາຍໄດ້ຂອງເຮົາໃນແຕ່ລະເດືອນນະ ມັນຕ່ຳ ມັນຕ່າງຈາກປະເທດສິງກະໂປ ຕ່າງຈາກປະເທດໄທ ມາເລເຊຍ ອິນໂດເນເຊຍ ຕ່າງໆນີ້ ເຂົາເຈົ້າພັດຄ່າຈ້າງຂັ້ນຕ່ຳເຂົານີ້ສູງ ລາຍໄດ້ເຂົາເຈົ້າສູງເດ້ ຄືສິງກະໂປນີ້ ລາຍໄດ້ເຂົາສູງ. ແມ່ນຢູ່ວ່າຄ່າໄຟຟ້າເຂົານະມັນແພງກວ່າເຮົາ ແຕ່ວ່າລາຍໄດ້ຂອງເຂົາເຈົ້ານີ້ມັນສູງ ຖ້າສະເລ່ຍແລ້ວເຂົາຍັງຢູ່ໄດ້ເດ້. ແຕ່ວ່າປະເທດເຮົານີ້ ລາຍໄດ້ຂັ້ນຕ່ຳຂອງເຮົານີ້ມັນຍັງຖືກເນາະ ບາດນີ້ຄ່າໄຟຟ້າມັນໄປທຽບກັບຄ່າຈ້າງຂັ້ນຕ່ຳແລ້ວ ຮູ້ສຶກວ່າມັນແພງເນາະ ກິນໄປແລ້ວປະມານຢູ່ 70% ຂອງຄ່າຈ້າງ ແລ້ວຊິເອົາເງິນແຕ່ໃສໄປຊື້ຢູ່ຊື້ກິນເນາະ ໄປສົ່ງລູກຮຽນຫັ້ນນະ. ອັນນີ້ ໂອ້ ເປັນຕາຄິດນະ ຂ້າພະເຈົ້າຄິດວ່າພາກສ່ວນທີ່ກ່ຽວຂ້ອງນະ ຄວນເບິ່ງເນາະວ່າ ເວລາຊິເອົາໂຕເລກຈາກປະເທດໃດມາປຽບທຽບນີ້ນະ ຄວນເບິ່ງວ່າ ເຮົາຄວນເອົາມາປຽບທຽບກັບປະເທດລາວບໍ່ ທັງໆທີ່ແບບວ່າລາຍຮັບຂອງປະຊາຊົນລາວນີ້ມັນຕ່ຳຢູ່ແລ້ວຫັ້ນນະ. ຂ້າພະເຈົ້າກໍບໍ່ຢາກໃຫ້ທຽບ ອັນນັ້ນອັນໜຶ່ງ. ອັນສອງມາທີ່ຂ້າພະເຈົ້າສັງເກດເຫັນ ບັນດາປະເທດທີ່ມີທ່າແຮງ ບໍ່ວ່າທ່າແຮງອີ່ຫຍັງກໍແລ້ວແຕ່ເນາະ ໂດຍສະເພາະແມ່ນທ່າແຮງທາງດ້ານພະລັງງານນີ້ນະ ໂດຍສະເພາະແມ່ນນ້ຳມັນນີ້ ຄືຊາອຸດີອາຣາເບຍບໍ ປະເທດທີ່ມີນ້ຳມັນ ເວົ້າງ່າຍໆໄປ ບຣູໄນບໍ ອີ່ຫຍັງ ປະຊາຊົນເຂົາເຈົ້າພັດໄດ້ໃຊ້ພະລັງງານ ໄດ້ໃຊ້ນ້ຳມັນລາຄາຖືກເດ້ ເຫັນບໍ່? ເຂົາສົ່ງອອກໄປຂາຍຕ່າງປະເທດ ແຕ່ວ່າພາຍໃນປະເທດນີ້ ປະຊາຊົນເຂົາກໍຕ້ອງໄດ້ໃຊ້ອັນຂອງທີ່ເຂົາເຈົ້າມີນະ ລາຄາຖືກເດ້ ມັນເປັນແນວນັ້ນເດ້. ເຮົານີ້ກໍໜ້າຈະເຮັດແນວນັ້ນເນາະ ເຮົາມີພະລັງງານ ເຮົາກາຍເປັນແບັດເຕີຣີຂອງອາຊີໄປເລີຍນະ. ເພາະສະນັ້ນ ປະຊາຊົນລາວຂອງພວກເຮົານີ້ນະ ຄວນໄດ້ໃຊ້ໄຟຟ້າລາຄາຖືກບໍ່ ຊີ້ນະ. ເຮົາຕ້ອງມີກົນໄກ ຕ້ອງມີວິທີການ ເຂົາເອີ້ນວ່າປັບປຸງວ່າ ເຮັດແນວໃດໃຫ້ປະຊາຊົນລາວຂອງພວກເຮົານີ້ນະ ໄດ້ໃຊ້ພະລັງງານລາຄາຖືກຫັ້ນນະ ເຫັນບໍ່? ມັນເປັນແນວນັ້ນເດ້. ເຮົາຕ້ອງມີວິທີເນາະ ເຮົາອາດຈະໄປຂຶ້ນພາສີໃນການສົ່ງອອກພະລັງງານໄປຂາຍຢູ່ຕ່າງປະເທດນີ້ນະ ອັນໜ້ອຍໜຶ່ງບໍ່ ຂຶ້ນໜ້ອຍໜຶ່ງບໍ່ ແລ້ວກໍເອົາພາສີ ຫຼືວ່າອັນເຂົາເອີ້ນວ່າກຳນົດອັດຕາຊົມໃຊ້ພະລັງງານພາຍໃນປະເທດຂອງພວກເຮົານີ້ ໃຫ້ມັນຖືກລົງບໍ່ ໃຫ້ປະຊາຊົນລາວບັນດາເຜົ່ານີ້ນະ ໄດ້ໃຊ້ພະລັງງານລາຄາຖືກ. ເປັນຫຍັງຈຶ່ງວ່າຊັ້ນ? ຄັນວ່າເຂົາເຈົ້າໄດ້ໃຊ້ພະລັງງານລາຄາຖືກນີ້ ຫຼາຍໆຄົວເຮືອນທີ່ຍັງບໍ່ທັນມີໄຟຟ້າໃຊ້ນະ ເຂົາກໍຊິເຂົ້າມາຊົມໃຊ້ເນາະ ແລະທີ່ສຳຄັນ ມັນຈະຕອບອັນໂຈດກັບອັນພັກກັບລັດທີ່ວາງວິໄສທັດເອົາໄວ້ເດ້ ຄືອັນຈະອັນຕັ້ງເປົ້າເອົາໄວ້ວ່າ ລາວເຮົານີ້ຈະພະຍາຍາມໃຊ້ພາຫະນະທີ່ເປັນ EV ຫັ້ນນະ ມັນຈະຕອບໂຈດໂຕນີ້. ຖ້າວ່າຄ່ານ້ຳຄ່າໄຟຖືກນີ້ ປະຊາຊົນນີ້ນະ ມັນກໍຈະຫັນມາຊົມໃຊ້ ຫຼືວ່າຫັນມາໃຫ້ການສະໜັບສະໜູນກ່ຽວກັບແນວທາງນະໂຍບາຍຂອງພັກຂອງລັດທີ່ວາງເອົາໄວ້ ຄືລັດຖະບານໄດ້ຕັ້ງເປົ້າເອົາໄວ້ວ່າ ແຕ່ນີ້ຮອດປີ 2030 ນີ້ ລັດຖະບານລາວຈະໃຫ້ມີລົດ EV ແລ່ນໃນທ້ອງຖະໜົນນີ້ປະມານຢູ່ 30% ຂອງພາຫະນະທັງໝົດໃນຂອບເຂດທົ່ວປະເທດນີ້ນະເນາະ. ອັນນັ້ນຄືມັນເປັນແນວນັ້ນໃດ໋. ແຕ່ຖ້າຫາກວ່າພະລັງງານໄຟຟ້າກຳລັງຖີບໂຕສູງຂຶ້ນ ສູງຂຶ້ນ ເຊິ່ງເພິ່ນມີການປັບປຸງລາຄາພະລັງງານໄຟຟ້ານີ້ນະ ໂຄງສ້າງໄຟຟ້ານີ້ ນັບຕັ້ງແຕ່ປີ 2025 ຫາ 2029 ນີ້ພຸ້ນນະ ມັນຈະຖີບໂຕສູງຂຶ້ນ ສູງຂຶ້ນແຕ່ລະປີ ແຕ່ລະປີເດ້ ເຮັດໃຫ້ພະລັງງານໄຟຟ້ານີ້ສູງຂຶ້ນ. ເມື່ອພະລັງງານໄຟຟ້າສູງຂຶ້ນນີ້ ຖ້າພວກເຮົາໃຊ້ລົດ EV ນະ ແລ້ວພວກເຮົາໄປສາກຫັ້ນນະ ພວກເຮົາໄປສາກ ຫຼືວ່າສາກໄຟບ້ານນີ້ ລາຄາໄຟຟ້າໃນຄົວເຮືອນນະ ມັນຈະສູງຂຶ້ນເນາະ. ແລ້ວໃຜຊິຢາກໄປໃຊ້ບາດນີ້ເນາະ? ໃຜຊິຢາກໄປອັນຊັບພອດ ຫຼືວ່າໄປສະໜັບສະໜູນນະໂຍບາຍຂອງລັດຖະບານທີ່ວາງອອກມານັ້ນ? ມັນສວນທາງກັນກັບການສະໜັບສະໜູນ ຫຼືວ່າຢາກສົ່ງເສີມໃຫ້ຄົນມາໃຊ້ລົດ EV ແຕ່ວ່າໃນທາງກັບກັນ ໄປລີດພາສີ ອັນອີ່ຫຍັງເຂົາເອີ້ນວ່າ ໄຟຟ້າຈາກປະຊາຊົນຫັ້ນນະ. ອັນນີ້ຂ້າພະເຈົ້າບໍ່ໄດ້ເວົ້າວິຈານນະເນາະ ແຕ່ວ່າບາງເລື່ອງມັນກໍເຫຼືອອົດເຫຼືອທົນເນາະ ຕ້ອງຂໍໂທດຂໍອະໄພ. ອັນນີ້ຂ້າພະເຈົ້າບໍ່ໄດ້ເວົ້າຂົດລົ້ມໂຈມຕີເດ້ເນາະ ຫຼາຍໆຄົນໄດ້ຮັບຄວາມເດືອດຮ້ອນໄປຕາມໆກັນ ແລະ ໃນກອງປະຊຸມແຕ່ລະຄັ້ງຫັ້ນນະ ບໍ່ວ່າຈະເປັນກອງປະຊຸມລັດຖະບານກໍດີ ກອງປະຊຸມສະພາແຫ່ງຊາດກໍດີເນາະ ອອກມາຖົກຖຽງກັນເປັນການໃຫຍ່ກ່ຽວກັບອັນບັນຫາຄ່າໄຟຟ້າແພງບໍ່ ຄ່າອັນອີ່ຫຍັງເຂົາເອີ້ນວ່ານ້ຳມັນແພງບໍ່ ຄ່າຄອງຊີບຕ່າງໆແພງບໍ່ ກໍຖົກຖຽງກັນເດ້ທ່ານຜູ້ຊົມ. ແຕ່ວ່າຫຼັງຈາກແລ້ວກອງປະຊຸມປຶບ ພັດງຽບໄປຄືເກົ່າເນາະ ລາຄາໄຟຟ້າກໍຍັງຖີບໂຕສູງຂຶ້ນ ເຫັນບໍ່ ມັນເປັນແນວນັ້ນເດ້. ແລ້ວກໍອີ່ຫຍັງ ການເກັບຄ່າຮັກສາຄວາມປອດໄພ ອັນຂອງໂທລະຄົມມະນາຄົມນີ້ກໍຍັງເກັບຄືເກົ່າ ແຕ່ພວກແກ້ງ call center ນີ້ກໍຍັງໂທມາລົບກວນຄືເກົ່າ ເຫັນບໍ່? ມັນກໍເຮັດຫຍັງບໍ່ໄດ້ຫັ້ນນະ ອັນເວົ້າຄວາມຈິງນຳກັນຄືແນວນັ້ນຫັ້ນນະ. ອັນນີ້ບໍ່ແມ່ນເວົ້າໂຄສະນາທັບຖົມໂຈມຕີເດ້ເນາະ ແຕ່ຂ້າພະເຈົ້າຢາກບອກວ່າ ເຮົາໜ້າຈະມີວິທີການໃດວິທີການໜຶ່ງເພື່ອຫຼຸດຜ່ອນ ຫຼືວ່າຊ່ວຍແບ່ງເບົາປະຊາຊົນຫຼືບໍ່ເນາະ ໂດຍສະເພາະແມ່ນຄ່ານ້ຳຄ່າໄຟນີ້ນະ ມັນໜັກອີ່ຫຼີທ່ານຜູ້ຊົມ. ດຽວນີ້ຫາເງິນກໍຍາກຢູ່ແລ້ວເນາະ ຫາເງິນຫາຄຳນີ້ກໍຍາກຢູ່ແລ້ວໃດ໋ ຍາກຍັງບໍ່ພໍເນາະ ລາຍຮັບນີ້ກໍຍັງຕ່ຳຢູ່ແລ້ວ ແລ້ວມາຈ່າຍແຕ່ຄ່ານ້ຳຄ່າໄຟນີ້ ແລ້ວຊິເອົາແຕ່ໃດລະໄປກິນບາດນີ້ເນາະ. ອັນນັ້ນກໍ ໂອ້ຍ ກໍເຫັນມົກເຫັນໃຈປະຊາຊົນໃດ໋ ໂດຍສະເພາະຜູ້ທີ່ນຳໃຊ້ໄຟຟ້າເຂົ້າໄປໃນການຜະລິດນີ້ນະ ເຂົາຢາກຖອຍ ເຂົາຢາກຖອດໃຈເນາະ. ປີໜຶ່ງ ຫຼືວ່າເດືອນໜຶ່ງນີ້ ຄ່ານ້ຳຄ່າໄຟອອກມາເປັນ 20-30 ລ້ານ ບັນດາບ້ານພັກ ໂຮງແຮມ ບັນດາໂຮງງານເຂົ້າປຸ້ນບໍ ພວກຜູ້ອັນໄຟທຸລະກິດນະ ໂອ້ຍ ຂ້າພະເຈົ້າເຫັນເຂົາເຈົ້າໂພສອອກມາ ໃຜກໍຮ້ອງໂອກໂອກ ອົດບໍ່ລົນທົນບໍ່ໄດ້ເນາະ ອົດບໍ່ລົນທົນບໍ່ໄດ້ກ່ຽວກັບຄ່ານ້ຳຄ່າໄຟ. ຫຼາຍໆຄົນກໍບອກວ່າ ຢ່າຟ້າວເສຍເດີ ກວດເບິ່ງກ່ອນ ບາງຄັ້ງກໍຜູ້ມາຈົດນ້ຳຈົດໄຟຜິດ. ຂ້າພະເຈົ້າສັງເກດມາໄດ້ 3 ເດືອນ ຂ້າພະເຈົ້າກໍໄປເບິ່ງນຳເຂົາເນາະ ມັນບໍ່ໄດ້ຜິດເດ້ ມັນແມ່ນເນາະ ມັນແມ່ນ ບາງບ່ອນ ບາງບ່ອນກໍຊິຜິດແທ້ເນາະ ແຕ່ເຮົາກໍຍັງບໍ່ທັນມີວິທີການແກ້ໄຂນະ. ກອງປະຊຸມຊຸດໜ້າກໍຊິສະເໜີອີກເນາະ ໃນໂລກໂຊຊຽວມີເດຍນີ້ກໍສະເໜີກັນອຶກກະທຶກເນາະ ແຕ່ກໍບໍ່ໄດ້ມີການແກ້ໄຂອີ່ຫຍັງຫັ້ນນະເນາະ. ໂອ້ຍ ຄິດມາແລ້ວກໍເມື່ອຍນຳໂຕເອງເດ້ ຄືຂ້າພະເຈົ້ານີ້ເງິນເດືອນ 3 ລ້ານ 5 ເງິນເດືອນ 3 ລ້ານ 5 ຈ່າຍຄ່ານ້ຳຄ່າໄຟໄປແລ້ວ 2 ລ້ານ 1 ຄ່ານ້ຳຄ່າໄຟ ຄ່ານ້ຳມັນ ຄ່າກິນຄ່າຢູ່ ອັນຄ່າກິນຄ່າຢູ່ນີ້ບໍ່ໄດ້ເວົ້າແລ້ວເນາະ ຄັນວ່າຫາເງິນຕັ້ງແຕ່ບ່ອນດຽວນີ້ຕາຍເນາະ. ໂອ້ຍ ມີອີ່ຫຍັງເຮັດກໍເຮັດໄປລະບາດນີ້ ຄັນບໍ່ຊັ້ນກໍບໍ່ໄດ້ອັນເງິນມາເສຍຄ່ານ້ຳມູກນ້ຳມັນເດ້ ບໍ່ໄດ້ມີເງິນເສຍຄ່ານ້ຳຄ່າໃນ. ບັດລູກເດ້ບາດນີ້ ສົ່ງລູກຮຽນເຮັດຈັ່ງໃດບາດນີ້ເນາະ ສົ່ງລູກຮຽນ ຕາຍ ເປັນແນວນັ້ນ. ກະ ໂອ້ຍ ອັນນີ້ຂໍເລົ່າຂໍລະບາຍເນາະ ຄວາມໃນໃຈເນາະວ່າ ໂອ້ ຄ່າໄຟບ້ານເຮົານີ້ມັນພິລຶກພິໂລເດ້ ຖີບໂຕສູງຂຶ້ນໃນແຕ່ລະເດືອນ ແຕ່ລະເດືອນນັ້ນ. ຂ້າພະເຈົ້າຊິຖ້າເບິ່ງວ່າເດືອນ 8 ເນາະ ເດືອນ 8 ນີ້ມັນຊິເປັນແນວໃດ ມັນຍັງຊິແພງກວ່ານີ້ບໍ່ເນາະ ມັນຍັງຊິແພງກວ່ານີ້ບໍ່ ຫຼືວ່າເດືອນ 9 ມັນຊິແພງຂຶ້ນກວ່ານີ້ບໍ່ ຫຼືວ່າຊິມີວິທີການປັບປຸງແກ້ໄຂ ເພື່ອບັນເທົາຄວາມເດືອດຮ້ອນໃຫ້ປະຊາຊົນ ຫຼືວ່າໃຫ້ຜູ້ບໍລິໂພກນີ້ແນວໃດເນາະ. ອັນຂ້າພະເຈົ້າກໍຢາກເຫັນແທ້ໆວ່າ ໃຫ້ເອົາຈິງເອົາຈັງ ບໍ່ຢາກໃຫ້ພຽງແຕ່ອອກມາອັນສົນທະນາກັນໃນກອງປະຊຸມ ອອກມາປຶກສາຫາລືກັນໃນກອງປະຊຸມ ແລ້ວກໍແລ້ວໄປຫັ້ນນະ ບໍ່ຢາກເຫັນຄືໃນນັ້ນເນາະ. ອັນພາກສ່ວນທີ່ກ່ຽວຂ້ອງນີ້ກໍຢາກໃຫ້ຈິງໃຈໃນການແກ້ໄຂບັນຫານະ ບໍ່ຢາກໃຫ້ເວົ້າພໍແລ້ວມື້ແລ້ວວັນໄປແລ້ວກໍແລ້ວເນາະ. ອັນປະຊາຊົນເດືອດຮ້ອນນີ້ກໍບໍ່ແກ້ໄຂ ອັນນີ້ຂ້າພະເຈົ້າບໍ່ຢາກໃຫ້ເຫັນ ບໍ່ຢາກໃຫ້ເຫັນແນວນັ້ນ ເວົ້າແນວນັ້ນເນາະ. ຂໍຝາກໄວ້ນຳພາກສ່ວນທີ່ກ່ຽວຂ້ອງເນາະ. ອັນນີ້ກໍຂໍໂທດຂໍອະໄພເນາະ ຖ້າຫາກວ່າຂ້າພະເຈົ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ. ບໍ່ໄດ້ເວົ້າໂຄສະນາທັບຖົມໂຈມຕີເດ້ ບໍ່ໄດ້ເວົ້າໂຄ່ນລົ້ມລະບອບການປົກຄອງອີ່ຫຍັງທັງສິ້ນເນາະ. ຂ້າພະເຈົ້ານີ້ກໍເຫັນດີທີ່ສຸດແຫຼະ ອັນທີ່ພາກລັດວາງນະໂຍບາຍອອກມາແນວໃດເນາະ ຢາກໃຫ້ປະເທດລາວກາຍເປັນແບັດເຕີຣີຂອງອາຊີ ຢາກໃຫ້ປະເທດລາວນີ້ນຳໃຊ້ລົດ EV ເພື່ອຫຼຸດຜ່ອນການນຳເຂົ້ານ້ຳມັນນີ້ ເຫັນດີທີ່ສຸດເດ້. ແຕ່ວ່າຕ້ອງປັບປຸງໂຄງສ້າງພະລັງງານໄຟຟ້ານີ້ຄືນໃໝ່ ຕາມທີ່ຂ້າພະເຈົ້າສັງເກດ ມັນຈະເຮັດໃຫ້ປະຊາຊົນນັ້ນລືມຕາອ້າປາກໄດ້ເນາະ ແລ້ວກໍເພິ່ງພໍໃຈໃນການບໍລິຫານງານຂອງພັກຂອງລັດເຮົານະເນາະ. ຂໍຝາກໄວ້ນຳເນາະ. ສະບາຍດີ.